ະບາຍດີທຸກຄົນ. ນີ້ເດີ ເຮືອນທີ່ວ່າລາວຫາກະເສຍຊີວິດນະເນາະ ທີ່ວ່າຈຸຂ້ອຍຂໍບໍລິຈາກເງິນ ຂໍແຜ່ປັດໄຈຈາກ FC ທຸກຄົນຫັ້ນນະ ທັງຂ້ອຍ ແລ້ວກະທັງອ້າຍຄຳພຸດ ທີມງານຂ້ອຍ ກະລວມໆກັນໄດ້ຢູ່ 20 ປາຍລ້ານນີ້ແຫຼະທຸກຄົນ. ກະຕາມທີ່ຄລິບແຈ້ງໄປຄລິບກ່ອນຫັ້ນແຫຼະ ໃຫ້ກະຈະໄປ 5 ລ້ານ ຍັງເຫຼືອຢູ່ 19 ລ້ານປາຍໜ້ອຍໆ. ຈຸຂ້ອຍກະເລີຍ ນີ້ແຫຼະ ກະພາເຫັນນຳກັນ ເຫັນເຮືອນນີ້ແຫຼະ ຈຸຂ້ອຍກະເລີຍວ່າຊິເຮັດເຮືອນໃຫ້ເນາະທຸກຄົນເນາະ. ຊິເຮັດຕໍ່ອອກໄປທາງນີ້ໃຫ້ ເຮັດເຮືອນບໍ່ໃຫຍ່ດອກ ຫຼື ຊ່ຳນີ້ໜ້ອຍໜຶ່ງ ແຕ່ວ່າເປັນເຮືອນແປ້ນມຸງສັງກະສີທຸກຄົນເອີຍ. ແລ້ວຊິຕໍ່ອອກນີ້ເລີຍ ໂຕນີ້ ໂຕເຮືອນເກົ່ານີ້ແຫຼະ ກະເອົາໄວ້ນີ້ເປັນເຮືອນຄົວ ຈຸຂ້ອຍຊິຕໍ່ອອກມານີ້ເນາະ ວ່າລົມກັບບ້ານແຫຼະເນາະ ຊິເຮັດແບບນີ້ເອົາ ເພາະວ່າຄັນຊິໃຫ້ເງິນໄປມັນກະຊິເບິດຫັ້ນນະທຸກຄົນ. ເພາະວ່າ ເວົ້າງ່າຍໆຊະ ລູກຊາຍລາວກິນຢາເສບຕິດທຸກຄົນເອີຍ ກະເລີຍຄິດໄອເດຍນີ້ແຫຼະ ມີແຕ່ເຮັດເຮືອນອີ່ຕົນລູກສາວ ຜູ້ທີ່ ລູກສາວກັບລູກຊາຍຜູ້ກຳລັງຊິໃຫຍ່ຫັ້ນນະ. ຄັນເຮົາບໍ່ເຮັດແບບນີ້ ເພິ່ນກະບໍ່ມີເຮືອນຢູ່ງ່າຍໆ ອີກບໍ່ເກີນປີໜຶ່ງມັນກະຫັກລົງລະ ເຮືອນຫຼັງນີ້ເນາະທຸກຄົນເນາະ. ອັນຕອນນີ້ຄືຂ້ອຍກະກຳລັງເລື່ອຍໄມ້ທຸກຄົນເອີຍ. ເຮົາບອກລາວ ຂ້ອຍບໍ່ໄດ້ມາບອກເຂົາເຈົ້າເລີຍ ເພາະວ່າບອກເຂົາກະເຮັດຫຍັງບໍ່ໄດ້ ເຂົາບໍ່ຮູ້ໄປຈັດແຈງອີ່ຫຍັງຫັ້ນນະ. ຈຸຂ້ອຍກະເລີຍຈັດແຈງເອງ ດຽວຮອດມື້ເຮັດເຮືອນແລ້ວ ຈຸຂ້ອຍກະຊິລົງໃຫ້. ອັນເລື່ອງໄມ້ເລື່ອງຫຍັງເດ້ ລາຍການໄມ້ອີ່ຫຍັງ ຈຸຂ້ອຍເຮັດຢູ່ນີ້ແຫຼະເນາະ. ເຮັດແປ້ນບໍ່ໄດ້ມຸງຂ້າງນະ ເພາະວ່າມັນງົບໜ້າຈະບໍ່ພໍທຸກຄົນເອີຍ. ກະເລີຍໃສ່ແຕ່ແປ້ນຢູ່ລຸ່ມນີ້ ກັບພວກໄມ້ຂໍ້ໜຶ່ງຂໍ້ສອງ ໄມ້ຄາງ ໄມ້ສອດ ໄມ້ຄາງ ໄມ້ຄືອີ່ຫຍັງຫັ້ນນະ ຈຸຂ້ອຍກະເຮັດເອົາຢູ່ນີ້ຄົບລະ ກັບສັງກະສີ ລວມກັນຕົກຢູ່ 12 ລ້ານທຸກຄົນ 12 ລ້ານ 9 ແສນປາຍ ແຕ່ຍັງເຫຼືອຢູ່ປະມານ 6 ລ້ານປາຍ 6 ລ້ານປາຍກະຍັງຊິຈ້າງຊ່າງຢູ່ປະມານ 3 ລ້ານ ເພາະວ່າຊິຫາໄທບ້ານມາເຮັດນັ້ນແຫຼະ. ເຂົາບໍ່ຄ່ອຍຄືບ້ານອື່ນນະ ມັນບໍ່ສາມັກຄີກັນທຸກຄົນ ເຂົາບໍ່ມາເຮັດໃຫ້ຫັ້ນນະ ກະເລີຍໄດ້ຈ້າງຊ່າງ ເພາະວ່າຂ້ອຍກະບໍ່ມີເວລາຊິມາເຮັດນຳທຸກຢ່າງເນາະ. ກະມີແຕ່ດົນໆລະມາຖ່າຍໃຫ້ ເວລາມື້ເຮັດກັບມື້ມອບເຮືອນ ລະຂ້ອຍຊິມາຖ່າຍຫັ້ນນະທຸກຄົນ. ກະເລີຍໄດ້ຈ້າງຊ່າງເອົາ ຄິດວ່າໄດ້ຈ້າງຊ່າງ ຈ້າງຊ່າງປະມານ 3 ລ້ານ ແລ້ວກະຊື້ເຫຼັກຕະປອກຕະປູ ແລະສ່ວນທີ່ ຄັນວ່າເຮັດແລ້ວປຶບ ເຮັດແລ້ວປຶບ ມື້ມອບມັນກະເຮັດພາເຂົ້ານ້ອຍໆໃຫ້ ແລ້ວເຫຼືອເງິນເທົ່າໃດກະມາມອບໃຫ້ເຂົາ ວ່ານັ້ນຫັ້ນນະທຸກຄົນ. ກະຊິເຫຼືອຢູ່ເງິນວ່າເລັກໆນ້ອຍໆເນາະທຸກຄົນເນາະ. ດຽວຂຶ້ນໄປເບິ່ງເຮືອນເຂົາ ສຳພາດເຂົາຈັກໜ່ອຍ. ຍິນລະວະ ດອງ? ໂອ້ ບໍ່ລວຍນຳເຂົາໄດ໋ນອນນະ. ແມ່ ຫົວໜ້າໃຫຍ່ຢູ່ນີ້. ອັນນີ້ແຫຼະ ເຮັດເຮືອນໃຫ້ລູກສາວແລ້ວນີ້ແຫຼະ ກຳລັງຊິເປັນສາວ ອີກປີສອງປີເປັນສາວແລ້ວນີ້. ນີ້ເຮືອນເຂົາ ຍັງຊ່ຳນີ້ແຫຼະ ຜູ້ແມ່ເປັນເສຍກັນທີ່ວ່າຂໍບໍລິຈາກໄປແຫຼະ. ແອນປະມານ ບິນงี้ວະ ນ້ອງທູເປຍຢິບຕະຍົບໄປເລື້ອຍແລ້ວ ຄລັງ ຕົກກະ 10 ປາຍລ້ານ ສະເພາະຄລັງກັບສັງກະສີກັບແມ່ເອນະ ແລະຕິເພິ່ງໄທບ້ານ ໄປເພິ່ງໄທບ້ານແລ້ວຢ້ານຊິຍາກ ຍາກແຫຼະເນາະ ບ້ານເຮົາເນາະ ຄົນຫາຄົນມາເຮັດນະ. ແລະເລີຍຈ້າງເຂົາເລີຍປະມານ 3 ລ້ານ ຈ້າງເຂົາເຮັດເຮືອນນະ. ຖ້າໄດ້ຂຶ້ນຢູ່ແລ້ວ ບໍ່ມີແຕ່ອັນນີ້ ບໍ່ມີແຕ່ອັນແອ້ມນີ້ ກະຖ້າເບິ່ງ ຄັນເງິນຍັງເຫຼືອ ດຽວໄດ້ໄມ້ແລ້ວມາຄົບ ແລ້ວບາງທີເງິນຍັງເຫຼືອຊິຈ້າງເຂົາເລີຍແປ້ນເພີ່ມຊື່. ຄັນບໍ່ອັນນັ້ນກະຄືໂຕຄ່ອຍຫາເຮັດເອົາກະໄດ້ເນາະ ຂ້າງໆເນາະ. ແຕ່ກະເຫຼືອເງິນເທົ່າໃດຈັ່ງເຮີໂຕ ເຫຼືອຢູ່ດອກເງິນພໍໄດ້ໃຊ້ຫັ້ນນະ. ຫຼັງຈາກຈ້າງຊ່າງແລ້ວກະຊື້ເຫຼັກຕະປອກຕະປູກະບໍ່ເກີນ 4-5 ແສນກະພໍແລ້ວ. ກະຫຼັງຈາກມື້ແລ້ວແລ້ວກະເຮັດຊື້ໄກ່ອັນເລີນມານັ່ງກິນ ແລ້ວກະມອບເຮືອນໃຫ້ໂຕ ເອີ້ນນາຍບ້ານມາເຊັນດຽວ ມອບເຮືອນໃຫ້ໂຕແລ້ວກະແລ້ວນະ. ແລ້ວເຫຼືອເງິນເທົ່າໃດກະໃຫ້ໂຕບາດນັ້ນ. ສະເພາະເລື່ອຍໄມ້ຢູ່ນີ້ຕົກຢູ່ 10 ປາຍລ້ານ 12 ລ້ານ ທັງໄມ້ທັງສັງກະສີ ແລະຈ້າງຊ່າງອີກກະເປັນ 15-16 ລ້ານ ກະຍັງເຫຼືອຢູ່ປະມານ 3 ລ້ານ ຊື້ເຫຼັກຕະປູກະຍັງເຫຼືອຢູ່ປະມານ 2 ລ້ານປາຍ ຊື້ນັ້ນຊື້ນີ້ອີກກະຍັງ ຮອດມື້ໂຕກະຍັງເຫຼືອຢູ່ດອກ ປະມານ ຄິດວ່າຍັງເຫຼືອຢູ່ປະມານລ້ານໜຶ່ງລ້ານປາຍນີ້ແຫຼະ. ນັ້ນລະ ຂອບໃຈເຂົາ FC ຜູ້ໂອນໃຫ້ເດ້. ຂອບໃຈ ຂອບໃຈ. ນັ້ນແຫຼະ FC ທຸກຄົນ ເລື່ອງໂປ່ງໃສບໍ່ຕ້ອງຮ້ອນ ຂ້ອຍເຮັດລະອຽດ ຈົດລາຍການກໍຄືງວດກ່ອນນັ້ນແຫຼະ ໄດ້ຢູ່ປະມານ ລວມໆກັນຢູ່ປະມານຢູ່ 24 ລ້ານເນາະ. ຈຸຂ້ອຍໃຫ້ເຂົາເຈົ້າໄປແລ້ວ 5 ລ້ານແລ້ວ ມາເຮັດຊື້ຢູ່ຊື້ກິນໃຫ້ເຂົາ ມາງານມາຫຼິ້ນ ອັນມື້ລາວເສຍຊີວິດໄດ້ສອງມື້ເນາະ ກໍໝົດໄປ 5 ລ້ານນັ້ນ ເພາະວ່າຈຸຂ້ອຍກໍບໍ່ໃຫ້ຫຼາຍ ໃຫ້ຫຼາຍມັນກໍເບິດຫຼາຍນະ ເພາະວ່າເປົ້າໝາຍກໍຄືຢາກເຮັດເຮືອນໃຫ້ຜູ້ນ້ອຍໆນີ້ແຫຼະ ຢາກເຮັດເຮືອນ ຢ່າງໜ້ອຍກໍໄດ້ເຮືອນຢູ່ ກໍຍັງດີ. ຄັນວ່າເອົາເງິນມາໃຫ້ໝົດກໍໝົດ ເວົ້າງ່າຍໆ ຊ່ວງນີ້ຈະກິນແນວບໍ່ຄັກປານໃດນະ ແຕ່ວ່າໃຫ້ໝົດແລ້ວມັນຊິໝົດ. ກະຊື້ກະໄດ້ປະໂຫຍດຢູ່ດອກ ອັນໃຫ້ມາ 10 ປາຍລ້ານ ສົມມຸດໃຫ້ມາກະຊື້ເຂົ້າຊື້ນ້ຳ ເຮັດຫັ້ນເຮັດນີ້ກະໄດ້ປະໂຫຍດຢູ່ ແຕ່ວ່າມັນບໍ່ໄດ້ປະໂຫຍດຫຼາຍສ່ຳເຮັດເຮືອນ ເຮົາຄິດເບິ່ງຫັ້ນນະ ກະເລີຍຕັ້ງໃຈເຮັດເຮືອນໃຫ້ຊະ ມັນດີທີ່ສຸດ. ຢ່າງນ້ອຍໆ ໂຕກະໄດ້ສົມບັດ ໄດ້ມູນໄດ້ມັ່ງ ສົ່ງຕໍ່ໃຫ້ລູກນະ ເວລາລູກໃຫຍ່ເປັນສາວມານະເນາະ. ໂອເຄເນາະ ດີໃຈຢູ່ບໍ່? ນັ້ນແຫຼະທຸກຄົນ ດຽວຮອດມື້ເຮັດ ມື້ກຳລັງຊິເຮັດ ຈຸຂ້ອຍກໍຊິມາຖ່າຍໃຫ້ເບິ່ງ ມື້ໃດເລີ່ມມີຊ່າງມາເຮັດ ແລ້ວກໍມື້ແລ້ວມອບ ມື້ແລ້ວແລ້ວກໍມອບ ແລ້ວກໍຖ່າຍໃຫ້ເບິ່ງທຸກຄົນເລີຍ. ຕອນນີ້ເດີທຸກຄົນເດີ.